ທະນາຄານຄຳລາວຈຳກັດ ສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນກ່ຽວກັບການເຄື່ອນໄຫວວຽກງານ ເພື່ອຜັນຂະຫຍາຍຄວາມສຳເລັດໃນການສ້າງຕັ້ງ ແລະ ດຳເນີນງານຂອງທະນາຄານຄຳ. ໃນທ້າຍອາທິດທີ່ຜ່ານມານີ້, ທະນາຄານຄຳລາວຈຳກັດໄດ້ຈັດກອງປະຊຸມເຜີຍແຜ່ ແລະ ປຸກລະດົມປະຊາຊົນກ່ຽວກັບການເຄື່ອນໄຫວວຽກງານທະນາຄານຄຳລາວຈຳກັດ ໂດຍການເປັນປະທານຂອງທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ພ້ອມຄະນະຜູ້ບໍລິຫານ ໄດ້ນຳສະເໜີຈຸດປະສົງ, ເປົ້າໝາຍຂອງການສ້າງຕັ້ງທະນາຄານຄຳ, ການຮ່ວມມືກັນລະຫວ່າງລັດຖະບານ ແລະ ເອກະຊົນ ແລະ ວຽກງານອື່ນຕໍ່ຜູ້ເຂົ້າຮ່ວມ. ທະນາຄານຄຳລາວໄດ້ເປີດໃຫ້ບໍລິການຢ່າງເປັນທາງການໃນເດືອນທັນວາ ປີ 2024 ທີ່ນະຄອນຫຼວງວຽງຈັນ. ທະນາຄານຄຳລາວມີບົດບາດໃນການສະສົມຄຳ ເພື່ອສ້າງຄວາມເຂັ້ມແຂງໃຫ້ກັບລະບົບເງິນຕາຂອງປະເທດ ແລະ ສົ່ງເສີມການພັດທະນາເສດຖະກິດຢ່າງຍືນຍົງ. ທະນາຄານໄດ້ສະເໜີການບໍລິການທາງການເງິນທີ່ອີງໃສ່ຄຳ ເຊັ່ນ ບັນຊີເງິນຝາກຄຳ, ສິນເຊື່ອຄຳ ແລະ ໃບຢັ້ງຢືນເງິນຝາກຄຳ ທີ່ສາມາດນຳໄປໃຊ້ເປັນຫຼັກປະກັນໄດ້. ການສ້າງຕັ້ງ ແລະ ໃຫ້ບໍລິການທະນາຄານຄຳນີ້ ຈະສາມາດພັດທະນາຍົກລະດັບການຄຸ້ມຄອງບໍລິຫານຈັດການຄຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ມາດຕະຖານສາກົນ, ກາຍເປັນທີ່ຍອມຮັບ ແລະ ສາມາດແຂ່ງຂັນກັນໄດ້ກັບພາກພື້ນ ແລະ ສາກົນ. ຜ່ານບັນດາກົນໄກການບໍລິການຕ່າງໆຂອງທະນາຄານຄຳ ເປັນຕົ້ນແມ່ນບັນຊີຝາກຄຳ, ສິນເຊື່ອການໃຫ້ເງິນກູ້ ແລະ ຄຳ, ຂໍອະໄພ, ສິນເຊື່ອການໃຫ້ກູ້ເງິນ ແລະ ຄຳ ແລະ ການຢັ້ງຢືນຮັບຮອງຍົກລະດັບມາດຕະຖານຄຸນນະພາບຄຳໃຫ້ເປັນລະດັບສາກົນ, ເຊິ່ງບັນດາກົນໄກການບໍລິການຕ່າງໆເຫຼົ່ານີ້ ຈະສາມາດຍົກສູງພາລະບົດບາດອຸດສາຫະກຳ ແລະ ຕ່ອງໂສ້ການສະໜອງຄຳຂອງປະເທດລາວ, ສ້າງໃບໜ້າອັນໃໝ່ ແລະ ຊ່ວຍເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພີ່ມຄວາມອາດສາມາດກາຍເປັນໜຶ່ງໃນຜູ້ນຳດ້ານອຸດສາຫະກຳຄຳ ທີ່ສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ, ສ້າງຊື່ສຽງໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນທີ່ຮູ້ຈັກ ແລະ ຍອມຮັບໃນເວທີເສດຖະກິດໂລກ, ອີກທັງຈະເປັນການສົ່ງເສີມ ແລະ ດຶງດູດການລົງທຶນຈາກທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນເພີ່ມທະວີໃຫ້ມູນຄ່າທາງດ້ານເສດຖະກິດຂອງລາວໃຫ້ນັບມື້ນັບຂະຫຍາຍຕົວ. ການເຜີຍແຜ່ຄັ້ງນີ້ເປັນການສ້າງຄວາມເຂົ້າໃຈ ແລະ ປຸກລະດົມໃຫ້ທຸກພາກສ່ວນໃນສັງຄົມໄດ້ເຂົ້າໃຈຢ່າງເລິກເຊິ່ງ ແລະ ເຫັນໄດ້ເຖິງຄວາມສຳຄັນຂອງການສ້າງຕັ້ງທະນາຄານຄຳລາວ ແລະ ຫັນມາເປັນລູກຄ້າຂອງທະນາຄານຄຳນັບມື້ຫຼາຍຂຶ້ນ.